ສະບາຍດີ ສະບາຍດີ, ຕອນນີ້ຢູ່ກັບຊ່ອງແຟກຈີ. ມາເບິ່ງກັນວ່າຕອນທ່ຽງຂອງມື້ນີ້ເຮົາມີຫຍັງມາກິນອີກເນາະ. ກິນເຂົ້າທ່ຽງຂອງມື້ນີ້ເຮົາຈະເອົາຫຍັງກິນນີ້? ຜັກຊູເນາະ, ລວກຜັກຊູ ແຈ່ວ ເຂົ້າໜຽວ. ກິນຜັກຫຼາຍດີເດ້ເນາະ, ມີວິຕາມິນ. ທີ່ຈິງແລ້ວເປັນຄົນມັກຜັກຊູຫຼາຍເດ້. ໄປຕະຫຼາດຕ້ອງຊອມເບິ່ງຫຍັງກ່ອນ, ຕ້ອງຊອມເບິ່ງຜັກຕົວນີ້ກ່ອນ ວ່າມັກແຮງ. ແດດກໍທຳມະດາ ບໍ່ຮ້ອນບໍ່ອ້າວຈົນເກີນໄປ. 12 ໂມງຍັງແລ້ວນີ້. ຂອບໃຈເດີສຳລັບທຸກຄົນທີ່ຮັບຊົມຕັ້ງແຕ່ຕົ້ນຈົນຈົບເນາະ. ພົບກັນໃໝ່ຄລິບໜ້າເດີ.